ດໄພທີ່ ສະບາຍດີພີ່ນ້ອງບ້ານເຮົາເນາະ ຕອນນີ້ຂ້າພະເຈົ້າບ່າວຕາຍ ສາຍລຸຍເນາະ ມາຢູ່ທີ່ບ້ານດຸນອຽນເນາະ ບ້ານດຸນອຽນ ແລ້ວກະອັນນີ້ແມ່ນທົ່ງນາເນາະ ທົ່ງນາ ທົ່ງນາແຊງບ້ານດຸນອຽນ ຊຶ່ງເປັນທົ່ງນາອີກໜຶ່ງທົ່ງຢູ່ເຂດບ້ານດຸນອຽນເນາະ ແລ້ວກະໃນທົ່ງນາແຫ່ງນີ້ເນາະ ເພິ່ນກະມີກະເສດແບບປະສົມປະສານເນາະ ມີຫຼາຍກິດຈະກຳທີ່ເຮັດເນາະ ມີທັງເຮັດນາ ລ້ຽງສັດ ໂດຍສະເພາະແມ່ນງົວເນາະ ແລ້ວກະປູກຕົ້ນໄມ້ກິນໝາກ ນອກນັ້ນກໍຍັງມີລ້ຽງປາເນາະ ລ້ຽງປາ ຊຶ່ງມີໜອງປາຢູ່ຫຼາຍໜອງພໍສົມຄວນເນາະ ຂ້າພະເຈົ້າກໍຈະມາສອບຖາມຂໍ້ມູນກ່ຽວກັບການເຮັດຟາມແຫ່ງນີ້ເນາະ ຫຼືວ່າກະເສດແບບພໍພຽງແຫ່ງນີ້ເນາະ ວ່າເພິ່ນເຮັດຫຍັງແດ່ເນາະ ແລະ ມີທີ່ໄປທີ່ມາຄືແນວໃດເນາະ ມື້ນີ້ກໍພົບກັບອ້າຍພອນເນາະ ອ້າຍພອນ ສະບາຍດີອ້າຍພອນ ສະບາຍດີ ສະບາຍດີ ສະບາຍດີເນາະ ສະບາຍດີ ອ້າຍພອນເປັນຄົນໜຶ່ງທີ່ເຮັດວຽກຢູ່ນີ້ເນາະ ເຮັດວຽກຢູ່ນີ້ ໂດຍ ອ້າຍພອນມີໜ້າທີ່ຮັບຜິດຊອບຫຍັງຢູ່ນີ້? ກະຫຼັກໆກໍຄືເບິ່ງແຍງດູແລສະຖານທີ່ນີ້ ຫຼືວ່າເບິ່ງແຍງລວມໆ ລວມໆເນາະ ໂດຍສະເພາະແມ່ນທົ່ງນາເນາະ ທົ່ງນາເນາະ ທົ່ງນາ ຊຶ່ງອ້າຍພອນເປັນໜຶ່ງໃນ ເອີ້ນວ່າຜູ້ທີ່ເຮັດການກະເສດເນາະ ຫຼືວ່າເຮັດນາຢູ່ທີ່ນີ້ເນາະ ຫຼືເຮັດຟາມຢູ່ທີ່ນີ້ເນາະ ນອກຈາກເຮັດນາແລ້ວ ອ້າຍພອນເຮັດຫຍັງອີກ ກິດຈະກຳ? ກິດຈະກຳທີ່ເຮັດກໍມີພວກລ້ຽງສັດເນາະ ຈະເປັນປາ ແລ້ວກໍງົວ ແລ້ວກໍພວກຫຼາຍຢ່າງທີ່ອັນເຮົາເຮັດ ກໍມີພວກກົບພວກຫຍັງແດ່ ນອກຈາກລ້ຽງງົວລ້ຽງປາ ກໍຍັງລ້ຽງກົບນຳເນາະ ແມ່ນ ລ້ຽງກົບອາດຈະຢູ່ດ້ານນັ້ນເນາະ ດ້ານນັ້ນ ແມ່ນເນາະ ແລ້ວກໍມີຕົ້ນໄມ້ໃຫ້ໝາກເນາະ ຕົ້ນໄມ້ໃຫ້ໝາກເຮົາກໍຈະມີເຫັນຜ່ານຕາ ກໍຄືເຫັນຕົ້ນອິນທະຜາລຳ ຕົ້ນອິນທະຜາລຳ ແລ້ວກໍຕົ້ນພ້າວເນາະ ມີຕົ້ນພ້າວ ຕົ້ນພ້າວ ແລ້ວກໍມີຜັກ ສວນຜັກ ຜັກແບບ ສວນຄົວເນາະ ເອີ້ນວ່າສວນຄົວເນາະ ຖືວ່າເປັນກິດຈະກຳແບບພໍພຽງເນາະ ແບບພໍພຽງເນາະ ອັນນີ້ເປັນນາແຊງເນາະ ນາແຊງ ນາແຊງນີ້ເຮັດຫຼາຍປານໃດນີ້ ທັງໝົດ? ນາແຊງນີ້ເຮັດຢູ່ເຮັກຕາໜຶ່ງ ໂອ້ 1 ເຮັກຕາເນາະ 1 ເຮັກຕາ ທັງໝົດມັນກໍ 1 ເຮັກຕາ ເພາະວ່າເນາະ ອັນນີ້ມັນກໍເປັນເຂົ້າດໍ ເຂົ້າດໍ ແລ້ວມັນກໍ ເຮົາກໍດຳກ່ອນ ແລ້ວມັນກໍສຸກກ່ອນ ແລ້ວຫຼັງຈາກນັ້ນມັນກໍຍັງ ພວກນັ້ນກໍຍັງກຳລັງຊິມານຂຶ້ນມາເນາະ ກຳລັງຊິໄລ່ກັນຂຶ້ນມາ ເພື່ອວ່າຫຼັງຈາກກ່ຽວຊຸມນີ້ແລ້ວ ພວກນັ້ນກໍຊິເລີ່ມຖອກຂຶ້ນມາ ເນາະ ກໍຊິເອີ້ນວ່າໄລ່ເລ່ຍກັນເນາະ ໄລ່ເລ່ຍກັນ ກ່ຽວໂຕນີ້ແລ້ວ ໂຕນັ້ນກໍເປັນຕາກ່ຽວເນາະ ແມ່ນ ກໍຖືວ່າເປັນໜຶ່ງກິດຈະກຳ ຫຼືໜຶ່ງອາຊີບທີ່ສຳຄັນເນາະ ແລະກໍສ້າງລາຍຮັບໃຫ້ກັບຄອບຄົວ ໂດຍສະເພາະແມ່ນການເຮັດນາກໍຈະລົດລາຍຈ່າຍເລື່ອງການຊື້ເຂົ້າຢູ່ໃນຄອບຄົວເນາະ ລົດຕົ້ນທຶນໃນການທີ່ ລົດຕົ້ນທຶນເນາະ ໃຊ້ຈ່າຍໃນການຊື້ເຂົ້າເນາະ ເພາະວ່າເຂົ້າມັນກະ ມີລາຄາແພງເນາະ ລາຄາແພງ ບ້ານເຮົາກະຖືວ່າປີທີ່ຜ່ານມານີ້ກໍວ່ານ້ຳຖ້ວມໜັກພໍສົມຄວນຫຼາຍແຂວງເນາະ ສະນັ້ນພີ່ນ້ອງບ້ານເຮົາກໍພາກັນເລີ່ມເຮັດກິດຈະກຳເນາະ ເຮັດນາແຊງທົດແທນເນາະ ແຕ່ວ່າຢູ່ແຖວນີ້ນ້ຳບໍ່ຖ້ວມເນາະ ບໍ່ຖ້ວມ ບໍ່ຖ້ວມ ບໍ່ຖ້ວມເນາະ ແຕ່ຢູ່ເຂດອື່ນຖ້ວມ ເຮັດໃຫ້ເຂົ້າເນາະ ເຂົ້າມີລາຄາເພີ່ມສູງຂຶ້ນ ອາຫານການກິນມີລາຄາເພີ່ມສູງຂຶ້ນເນາະ ກະອັນນີ້ເປັນໜຶ່ງຕົວຢ່າງເນາະ ຕົວຢ່າງທີ່ນຳມາສະເໜີຕໍ່ພໍ່ແມ່ພີ່ນ້ອງບ້ານເຮົາ ເພື່ອຈະສາມາດນຳໄປພັດທະນາໄດ້ເນາະ ອັນນີ້ກໍເປັນໜຶ່ງກິດຈະກຳ ເອີ້ນວ່າການກະເສດແບບປະສົມເນາະ ຕົວຢ່າງເນາະ ກະຂໍຂອບໃຈເນາະ ອ້າຍພອນທີ່ໃຫ້ຂໍ້ມູນ ທີ່ທາງທີມງານບ່າວຕ່າຍສາຍລຸຍໄດ້ມາຢ້ຽມຢາມເນາະ ຂໍຂອບໃຈ ຂໍຂອບໃຈເຊັ່ນກັນເນາະ ພາບທີ່ນຳມາຝາກເມື່ອນັ້ນກໍເປັນພາບບັນຍາກາດທົ່ງນາບ້ານດົນອຽນເນາະ ຖືວ່າການເຮັດການກະເສດເປັນສິ່ງທີ່ດີເນາະ ເພາະວ່າເປັນກິດຈະກຳທີ່ສົ່ງເສີມການຜະລິດ ແລະກະຊ່ວຍຫຼຸດຜ່ອນຄ່າໃຊ້ຈ່າຍໃນຄົວເຮືອນເນາະ ເຊັ່ນສາມາດມີສັດລ້ຽງເນາະ ແລະກະມີນາເຂົ້າເນາະ ແລະກະມີສວນຜັກ ມີໜອງປາເນາະ ແລະກະມີຕົ້ນໄມ້ໃຫ້ໝາກເນາະ ຊຶ່ງຂໍພຽງແຕ່ເຮົາມີພື້ນທີ່ເນາະ ເຮົາກໍສາມາດເຮັດໄດ້ເນາະ ກໍຂໍຂອບໃຈສຳລັບທຸກຄົນທີ່ຕິດຕາມເນາະ ຈັ່ງໃດກໍຢ່າລືມຝາກກົດໄລກົດແຊ ຫຼືກົດ Subscribe ດ້ວຍເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ຂໍໃຫ້ຕິດຕາມຕໍ່ໄປເນາະ. ຂໍຂອບໃຈ. ສະບາຍດີ.